ໂອ້ຍ ເຮືອນກໍຖິ້ມໄວ້ນີ້ແລ້ວບັດນີ້ເນາະ. ແມ່ນ ເພິ່ນປະໄວ້ນີ້. ເອົ້າ ອັນທາງຜູ້ຊາຍນະ ມີແບບວ່າ ອັນຜູ້ດຽວບໍ່ ຈັ່ງໄດ້ແຕ່ງເມືອເຮືອນ? ບໍ່ ກໍຫຼາຍຢູ່. ແມ່ນຜູ້ຊາຍມາຊູຜູ້ຍິງເດ້ນີ້ນະ. ບາດນີ້ຄັນຂ້ອຍໄຫ້ເທື່ອໜຶ່ງແລ້ວເດ້ ອັນພວກຜູ້ບ່າວມາຫຼິ້ນນັ້ນ ເຂົາເລີຍບໍ່ຫັນໃກ້ ເຂົາເລີຍຍົກເອົາຜູ້ສາວໄປ. ໂອ້ ແນວນັ້ນດອກ. ປະຕູໄລ່ເມືອ ເຂົາມັກປະຕູໄລ່ເມືອເລີຍ. ແບບ ຫຼາຍ ມັນຜູ້ຊາຍນະມາຫຼິ້ນຢູ່ເນາະ. ມາຫຼິ້ນຢູ່ ປະຕູກໍເລີຍ ເວົ້າແບບບໍ່ນັ້ນປານໃດກໍເລີຍ. ແມ່ນ ເພາະວ່າເຂົາກໍເວົ້າແບບປະຕູເວົ້າຫັ້ນແຫຼະ ບໍ່ແມ່ນບໍ່ໃຫ້ຫຼິ້ນລູກເອີຍ ແຕ່ວ່າ ເລື່ອງນີ້ຫຼົ່ນລົງມາເມື່ອກີ້ນີ້ພີ່ນ້ອງເອີຍເນາະ ຈອດປຶບກໍຫຼົ່ນປັບໂລດ. ເອົາ ມາບັດນີ້ກໍແປກຫູແປກຕາແດ່ເດີພີ່ນ້ອງເອີຍເນາະ ມື້ນີ້ ຫາກຫຼາຍຄູ່ຫຼາຍຄົນຄືຊິຈຳກັນໄດ້ດີພີ່ນ້ອງເອີຍເນາະ. ທີ່ແຫ່ງນີ້ກະໜ້າຈະຄົບຮອບປີໜຶ່ງແລ້ວລະ ທີ່ວ່າທາງທີມງານເຮົາໄດ້ມາລວມໂຕກັນຢູ່ນີ້ພີ່ນ້ອງເອີຍ. ແຕ່ກ່ອນນີ້ຊິມີຕຽງ ພາກັນນັ່ງກິນເຂົ້າກິນນ້ຳຢູ່ນີ້ເນາະ ຢູ່ຕົ້ນໝາກມ່ວງ ມາຮອດກໍໝາກມ່ວງສຸກຫຼົ່ນປຸລົງມາໂລດພີ່ນ້ອງເອີຍ. ຄືຊິຫວານຢູ່ດອກ ເອົາ ດຽວຈັກໜ້ອຍຈັ່ງກິນ. ເອົາ ມື້ນີ້ກໍເຂົ້າມາກັບບ່າວຊຽງພີ່ນ້ອງເອີຍເນາະ ມາຢ້ຽມມາຄອຍ ມາຖາມຂ່າວຖາມຄາວກ່ອນ ຄືວ່າເຫັນວ່າມື້ນັ້ນທາງບ່າວຊຽງມາ ຄືວ່າໄດ້ຍິນຂ່າວວ່າເພິ່ນເອົາລູກເອົາຜົວແລ້ວພີ່ນ້ອງເອີຍ ເປັນຈັ່ງໃດເດ້ເນາະ. ຫາກມາຫາກງຽບເຫງົາແລ້ວພີ່ນ້ອງເອີຍ ເຫັນເຮືອນຊານເພິ່ນນີ້ບໍ່ເຫັນໃຜ ສົງໄສໄປຢູ່ເຮືອນຜົວເດ້ນີ້ພີ່ນ້ອງເອີຍເນາະ. ເອົາຜົວແຕ່ນ້ອຍອີ່ຫຼີນີ້ເນາະ ອາຍຸກະຈັກປີລະປີນີ້ ປີທີ່ແລ້ວຄືວ່າ 13 ບໍ 34 ເນາະ ຈື່ບໍ່ໄດ້ ບ່າວບຸນກໍໄດ້ ຄຳວ່າ 14 ກັບ 14 ປີນີ້ແຫຼະພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ກະຢູ່ບ້ານນາແພກພີ່ນ້ອງເອີຍເນາະ. ເອົາ ເລື່ອງລາວຊິເປັນຈັ່ງໃດນັ້ນກະດຽວຖາມພໍ່ຕູ້ເພິ່ນກ່ອນ ເຫັນແຕ່ພໍ່ຕູ້ເພິ່ນພີ່ນ້ອງເອີຍເນາະ ຢູ່ເຮືອນນະ ແລ້ວກະທັງນ້າບ່າວເພິ່ນແຫຼະເນາະ ໄປຖາມຂ່າວຖາມຄາວນຳກັນພີ່ນ້ອງເອີຍ. ທາງນີ້ກະເພິ່ນເລີ່ມໄຖຂຸດນາແລ້ວເນາະ ຝົນຕົກຝົນລິນຢູ່ໃສກະທົ່ວຢູ່ພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ໄປເບິ່ງນຳກັນເນາະ. ເອົາ ພີ່ນ້ອງເອີຍ ຮ້ອນອົບເອົ້າເນາະ. ໂອ້ ນັ່ງກອຍອູຕ້ອງແຕ່ງຕ້ອງແຕ່ງຢູ່ນີ້ເນາະ. ສະບາຍດີ ສະບາຍດີ ສະບາຍດີເດີເນາະ ສະບາຍດີ. ໂອ້ ເປັນຕາແຊບຢູ່ເດ້ມ່ວງເນາະ. ຍັງບໍ່ໄດ້ໄຖຫຸດໄຮ່ຫຸດນາບໍ່ທາງນີ້? ໄຖແລ້ວອ້າຍ ໄຖແລ້ວ. ໄຖແລ້ວບໍ່? ໂດຍ. ແຕ່ທັນແລ້ວບໍ່? ຍັງບໍ່ທັນແລ້ວ. ເຢັນດີເດ້ຢູ່ນີ້ເນາະ. ໂດຍ ເຢັນແລ້ວ. ກິນໄປແລ້ວໝາກໜຶ່ງ ກິນນີ້ມັນຫຼົ່ນລົງໃສ່ກິນນີ້. ຕົກປຸໂລດ. ໂອ້ ມ່ວງໃຫຍ່ເດ້ເນາະ. ໂດຍ ແຊບເດ້ມ່ວງນີ້ນະ ກິນຊ່ຳນີ້ແລ້ວພໍດີແຊບ. ໂດຍ. ເອົາ ນອນແຫຼະເນາະ. ໂດຍ ໂດຍ. ເປັນຈັ່ງໃດລະ ງຽບເຫງົາແທ້ຢູ່ນີ້ບັດນີ້. ໂດຍ. ບໍ່ໄດ້ມາເລີຍບໍ່? ໄປນ້ອງປາ. ບໍ່ໄດ້ຢູ່ບໍ່? ຫາມັກນີ້ຄືຂີ່ລົດມາກັບຜົວເລີຍ. ຮະ? ຂີ່ລົດມາກັບຜົວ ມັກໄປທາງໃດ? ນອນຢູ່ນີ້ບໍ່? ບໍ່ ລາວເມືອເຮືອນຜົວ. ເອົ້າ ເມືອນອນເຮືອນຜົວບໍ່? ເພິ່ນເອົາເມືອເຮືອນເດ້. ໂອ້ ເຈົ້າບໍ່ໄດ້ໂທຫາ ບໍ່ໄດ້ ບໍ່ໄດ້ເຄີຍ. ບໍ່ ເຫັນຢູ່ພໍ່ໃນບ່ອນທາງ ບໍ່ ຢ້ານລາວມາ. ບໍ່ແຕ່ງເມືອເຮືອນບໍ່ນີ້ນະ? ແມ່ນ. ແຕ່ງເມືອເຮືອນຕິ. ໂດຍ. ໂອ້ຍ ເຮືອນກໍຖິ້ມໄວ້ນີ້ແລ້ວບັດນີ້ເນາະ. ແມ່ນ ເພິ່ນປະໄວ້ນີ້. ເອົ້າ ອັນທາງຜູ້ຊາຍນະ ມີແບບວ່າ ອັນຜູ້ດຽວບໍ່ ຈັ່ງໄດ້ແຕ່ງເມືອເຮືອນ? ບໍ່ ກໍຫຼາຍຢູ່ ຢ້ານຢາກເມືອ. ເປັນແບບວ່າລູກໃພ້ແຕ່ງເມືອເຮືອນເນາະ. ໂດຍ. ເອົາໄດ້ຜົວລະ ບໍ່ ໄປຢູ່ນຳກັນແຕ່ດົນແລ້ວບໍ່ນີ້? ບໍ່ ບໍ່ແຫຼະ ຫາກໍໄປເອົາຫວ່າງ ເອົາສອງທິດນີ້ແຫຼະ ເບິ່ງນີ້ເນາະ. ຕອນນັ້ນກໍເຫັນນ້ອງປາຢູ່ເຮືອນ. ບໍ່ ເອົາ ໄດ້ລູກໄດ້ຜົວແລ້ວເນາະ. ຈັກປີແລ້ວປີນີ້ ຮອດບໍ່ 14? ຈັກເລີຍ ຈັກແລ້ວບໍ່ບຸນ. ບໍ່ຈັກແລ້ວ. ເນາະ. ບໍ່ຈັກ. ບໍ່ຈື່ແລ້ວເຮົາກໍເນາະ ລືມແລ້ວ ມັນປີໜຶ່ງແລ້ວ. ປີຈຸເຈົ້າມາເນາະ ດຽວນີ້ເນາະ. ຮອດຂວບພໍດີແລ້ວເນາະ ທີ່ວ່າເຮົາມານີ້ໄດ໋. ແມ່ນ ເນາະ ແມ່ນ ຊ່ວງນີ້ພໍດີເນາະ. ຮະ ຊ່ວງນີ້ແຫຼະເນາະ. ວ່າເຮົາກໍບໍ່ໄດ້ຄ່ອຍມານະ ດົນໆຈະໄດ້ມາເທື່ອດຽວນີ້. ເອົາ ດຳໄຮ່ດຳນາແລ້ວບໍ່ເຈົ້ານະ? ແຖວບ້ານເຈົ້າຝົນຕົກຢູ່ບໍ່? ຕົກຫຼາຍຢູ່ ແຕ່ມັນກໍທັນໄດ້ກ້າ ກ້າຫາກະຫວ່ານ. ຊິຖາມເຈົ້າກໍບໍ່ຖືກດອກເນາະ ເພາະວ່າເຈົ້າບໍ່ໄດ້ດຳນາ. ກະແມ່ນຢູ່ ບໍ່ໄດ້ດຳນາ ມີແຕ່ເມຍ ມີແຕ່ເມຍເຮັດນາ. ຫວ່ານກ້າໄປສອງຕານີ້. ຫວ່ານນີ້ສອງສາມມື້ນີ້. ໂດຍ ແລ້ວໃຜຊິນອນອັນຊຸມື້ນີ້ນະ ຢູ່ນີ້ບັດນີ້? ອີ່ມີຜູ້ເລີດເດ້. ອັດໄວ້ຢ່າງດຽວ. ອັດໄວ້. ໂອ້ ມັນ ຄັນອາລາວມາກໍລາວນອນບາງມື້ກໍ. ມັນຢູ່ແລ້ວກໍອັດໄວ້. ໂອ້ ອັດໄວ້ເລີຍ. ຈ້າ. ແບບວ່າບາງເທື່ອກະມາຢູ່ພີ້ແດ່ ຫຼືວ່າຈັ່ງໃດເນາະ ກະຈັ່ງວ່າກັນອີກເທື່ອເນາະ. ໄດ້ຍິນຂ່າວບໍ່ ບ່າວບຸນ? ຮະ? ໄດ້ຍິນຂ່າວວ່ານ້ອງປາໄດ້ຜົວບໍ່? ໂດຍ ເອົ້າ ວ່າມື້ນັ້ນແມ່ນຕິວ່າສຽງ ວ່ານ້ອງຕາບໍ່ເວົ້າ? ແມ່ນ ລາວຖາມຫັ້ນນະ ແບບວ່າ ຄືແບບຖາມເນາະ. ເລີຍມາເບິ່ງ ມາຖາມເບິ່ງ ຖາມຂ່າວ ຖາມຂ່າວນີ້ແຫຼະ. ເອົາແລ້ວ. ເອົາແລ້ວເນາະ. ໂດຍ. ຄ່າດອງຄ່າສິນສອດແຕ່ງກັນຮຽບຮ້ອຍ. ຈັກອັນນີ້ເນາະ. ບໍ່ຮູ້. ຈັກຂອງເຂົາອັນນີ້. ຍັງບໍ່ທັນໄດ້ແຕ່ງ. ແຕ່ທັນໄດ້ໄຫວ້ເນາະ. ແມ່ນ. ອໍ ແບບໄປຊູ້ເອົາຊື່ໆ. ຜູ້ຍິງໄປຊູ້ຜູ້ຊາຍບໍ່? ໂດຍ ໄປຢູ່ເຮືອນ. ໂອ້ຍ ອັນນີ້ແມ່ນຜູ້ຊາຍມາຊູ້ຜູ້ຍິງ. ເຂົາເອີ້ນວ່າຜູ້ຍິງແລ່ນຕາມຜູ້ຊາຍບໍ່? ໂຫດເກີນອັນນີ້ເນາະ. ບໍ່ແລ້ວ ຄັນວ່າຕຳບິດກໍຢ້ານວ່າ ບໍ່ຢາກຢູ່ເຮືອນເອງ. ເອົາ ໂດຍ ດຽວໄປຫາທາງປະຕູກ່ອນເດີຊັ້ນເດີ. ໂອ້ຍເນາະ ເຮືອນງາມ ໄປຢູ່ເຮືອນຜົວບັດນີ້. ນອນຢູ່ເຮືອນຕົວເອງ ເຮົາສະບາຍເນາະ. ເນາະ ໃຜເປັນຈັ່ງໃດພີ່ນ້ອງເອີຍ ເລື່ອງລາວລາວເນາະ. ສະບາຍດີຕູ້ ສະບາຍດີ ສະບາຍດີ. ໂອ້ຍເນາະ ຕາມຜູ້ອາວຸໂສນີ້ແຫຼະ. ເອົາ ໜີບໄມ້ແດ່ຕູ້. ເຈົ້າ ເຈົ້າ ເຈົ້າ. ໂອ້ຍເນາະ ບໍ່ໄດ້ ເຫິງແລ້ວ ບໍ່ໄດ້ມາໜີບໃຫ້ກັນ. ໂດຍ ເອີຍເນາະ. ຈາກຫັ້ນແຫຼະ ເລື່ອງຄ່າດອງເນາະຫວາ. ຮູ້ແລ້ວບໍ່? ແລ້ວບໍ່ໄດ້ ຍັງແຫຼະ ລູກເອີຍ ຄືກັນ. ເອົ້າ ຄືກໍຄືບໍ່ຄື ຫຼືວ່າຕົວຄືກໍຄືຢູ່ ແບບວ່າຜູ້ບ່າວຜູ້ສາວເຂົາເວົ້າໃຫ້ມາຮ້ອງມາຂໍຫັ້ນ ກໍເຂົາຕົກລົງກັນລະ ເຂົາກໍໄດ້ມາຮ້ອງມາຂໍມາໝັ້ນກັນ. ອັນນີ້ແບບວ່າ ນັ້ນນະ ຜູ້ບ່າວຜູ້ສາວເຂົາ ເຂົາກໍຫົວດີ ເພິ່ນວ່າຈັ່ງຊັ້ນຊະ. ເຂົາກໍແບບໄປນຳກັນ ແລ້ວເຂົາກໍບໍ່ຮ້ອງບໍ່ຂໍແລ້ວ. ມັນຂຶ້ນຢູ່ກັບສອງກ້ຳສອງຝ່າຍ. ສອງກ້ຳສອງຝ່າຍ. ມັນເວົ້າຍາກ. ເວົ້າຍາກ. ແຕ່ວ່າຮີດຄອງເຂົາກໍຮັບມັນດອກ. ຫຼັງຈາກຄົນເຮົາໄປຮອດແລ້ວເນາະ ແລ້ວກໍເຂົາກໍມາໃສ່ຊຸມຄອຍ. ໂດຍ ເລື່ອງເປັນຮີດເປັນຄອງ. ຄືນ້ອງປາມີຫຍັງກໍມີແຕ່ແລ່ນມາຫາເຈົ້ານີ້ເນາະ. ແມ່ນແຫຼະ. ເພາະວ່າເຈົ້າເປັນຄົນດູແລເນາະ. ແມ່ນໆແຫຼະ. ເປັນພໍ່ເປັນ ແມ່ນແຫຼະ. ອັນນີ້ນີ້ ທາງນ້ອງປານີ້ແມ່ນເມືອຢູ່ເຮືອນຜົວ. ເມືອຢູ່ເຮືອນຜົວ. ເອົາເມືອເຮືອນເນາະ. ເອົາເມືອເຮືອນ. ຫາກທາງ ຢູ່ຊ້ຳເຮືອນຫຼັງ ເຮືອນອັນນີ້ກໍເທົ່າກັບປະໄວ້ນີ້ບາດນີ້. ກໍບໍ່ໄດ້ໃຫ້ປະດອກລູກເອີຍ. ຍາມຫຼາຍແລ້ວເນາະ. ເວົ້າແລ້ວມື້ນັ້ນນັ້ນ ພໍ່ຕູ້ກໍເວົ້າລູກຫຼານມາ ໄດ້ໄປນຳມາ ແຕ່ວ່າແນວໃດ ແຕ່ວ່າຄັນແຕ່ງຄັນແປງນະ ເວົ້າລູກເວົ້າຜົວ ກູຢາກໃຫ້ມາຢູ່ພີ້ເອງ ລະວ່າແນວນັ້ນນະ. ຕາມຫຼັກມັນກໍໜ້າຈະຢູ່ເຮືອນພີ້ນັ້ນເນາະ. ມັນແມ່ນແລ້ວ. ເຮົາມີເຮືອນມີຊານ. ລະບາດນີ້ ແຕ່ວ່າມຶງຖາມເບິ່ງ ມາຫາຢູ່ຫາກິນ. ມັນແມ່ນແລ້ວ. ຍັງສະດວກສະບາຍເດ້ ເຮືອນກໍແລ້ວ. ຫາກໍເວົ້າຕໍ່ໝໍຜົວຫັ້ນ ເວົ້າໃສ່ເມຍວ່າ ຂ້ອຍກໍຊິເມືອຢູ່ພຸ້ນຄືກັນແຫຼະ ວ່າຄັນພໍ່ເຖົ້າໃຫ້ເມືອວ່າ. ເອົ້າ ບໍ່ໃຫ້ເມືອຈັກຊິເຮັດແນວໃດ ໃຜຊິຢູ່. ຂ້ອຍກໍເລີຍວ່າແນວນັ້ນຫັ້ນນະ. ມື້ແຕ່ກີ້ກໍຊູມັກຮັກກັນ ກໍກູເລີຍບໍ່ທັນໃຫ້ເອົາ ຕໍ່ເອົາກໍຢູ່ພີ້ແຫຼະ ຊູຍັງບໍ່ໃຫຍ່ ເອງແນະນຳແນວດຽວຫັ້ນນະ. ຍັງບໍ່ເປັນເຮັດຄົບເຮັດກິນລູກເອີຍ ຕົວອີກ 2 ປີ 3 ປີ ຊູຍັງເອົາກັນ ເອງກໍເລີຍວ່າແນວນັ້ນດອກ. ສະຫຼຸບແລ້ວທາງນ້ອງປາເພິ່ນ 14 ປີນີ້ບໍ່? 14 ປີນີ້ແຫຼະ. 14 ປີ. ແມ່ນ. ເອົາ ປີແລກອັນນີ້ຍັງນ້ອຍເນາະ. ຍັງນ້ອຍ 13 ຍັງເວົ້າ ຍັງບໍ່ທັນໄດ້ວາງໄມ້ເດ້. ແມ່ນແຫຼະ. 14 ປີເອົາຜົວແລ້ວ. ຜົວກໍຊິປະມານ 17 ປີເນາະ. ຊິໂມງນີ້ແຫຼະ ລື່ນກໍບໍ່ເກີນ 2 ປີດອກ. ຫ່າງກັນ 2 ປີແລ້ວ. ແນວນັ້ນແຫຼະລູກ ຮີດຄອງຫັ້ນ ພໍ່ແມ່ເຂົາມາຮອດໝົດແລ້ວ ຊຸມຂ້ອຍກໍໄປເລັ່ງຮີດເລັ່ງຄອງ ມາບອກກັນຮຽບຮ້ອຍ ເນາະ ເຂົາກໍຮັບຄືເກົ່າ ແຕ່ວ່າບໍ່ມີຂັນຂໍເທົ່ານັ້ນແຫຼະ ຂອງຄົນເຮົາໄປກ່ອນແລ້ວ. ແຕ່ວ່າ ມັນກໍຕ້ອງຮູ້ແຫຼະ ເຂົາດົງເຂົາດອງເນາະ ບໍ່ໄດ້ມີຫຍັງ ຮູ້ມາແລ້ວ. ເທົ່າໃດ? ໂຕນີ້ຫັ້ນ ຊຸມຂ້ອຍກໍເລັ່ງກັນໃຫ້ 30 ລ້ານ. 30 ລ້ານ. ມີຫຍັງແດ່ບໍ່ ເຂົາດອງ? 30 ລ້ານ ກໍຄຳບາດໜຶ່ງ ແລ້ວກໍເມືອເຮືອນ ແລ້ວກໍຄວາຍໂຕໜຶ່ງ. ຄວາຍໂຕໜຶ່ງ. ໃນນັ້ນແຫຼະ. ຄັນເວົ້າແລ້ວກໍແນວອື່ນກໍຫຼາຍແຫຼະລູກ ມັນຮິດມາເຍາະມາຍ່ອຍຫັ້ນນະ. ຜົວນຳບ້ານໃດນີ້ ຄົນບ້ານໃດ? ນີ້ລູກຄົນນາຄຳໃຕ້ນີ້. ນາຄຳໃຕ້. ເຈົ້າແລ່ນໄປ ເຈົ້າອອກຈາກນີ້ໄປກໍຜູ້ນີ້ ແມ່ນ. ເອົາເມືອເຮືອນຕິ ແຕ່ວ່າທາງນັ້ນກໍຍາດພີ່ນ້ອງກໍຍັງຫຼາຍຢູ່ເນາະ. ຍັງຫຼາຍຢູ່. ຕາມຫຼັກມັນເຮົາຢູ່ເຮືອນຕົວເອງແລ້ວເນາະ. ໂອ້ຍ ແລ້ວເນາະ ສະບາຍ. ຄົນເຮືອນເຂົາຫັ້ນ ບໍ່ແມ່ນເວົ້າເນາະ ເວົ້າວ່າ 10 ປາຍຄົນບໍ່ລູກ. ເວົ້າເພິ່ນຂີ້ຮ້າຍເນາະ. ມັນແມ່ນ ບໍ່ຖືກກັນດອກ. ມັນແມ່ນບໍ່ຖືກແລ້ວ. ມັນຫຼາຍຄົນ ກິນນ້ຳເນາະ. ຢ່າງຖືກກໍບໍ່ເກີນປີໜຶ່ງ. ແມ່ນ ປີໜຶ່ງກໍບໍ່ຢາກຮອດ ກໍບໍ່ຕິເພິ່ນຕິໂຕດອກເນາະ ມັນຫຼາຍຄົນ. ແມ່ນ. ບໍ່ແມ່ນເວົ້າເພິ່ນດອກ. ອັນນີ້ບໍ່ແມ່ນວ່າເວົ້າ ແມ່ນ ແມ່ນດອກ. ແມ່ນແລ້ວ. ອີ່ຫຼີ ສຳລັບເຮົານີ້ ເຮົາເລືອກຢູ່ເຮືອນຕົວເອງດີກວ່າ. ແມ່ນແລ້ວ. ຫຼາຍຄົນເນາະ ຄົນເຮົາຫຼາຍຄົນກໍຫຼາຍວ່າເນາະ. ແມ່ນ ຫຼາຍຄົນກໍຫຼາຍວ່າ. ຜູ້ລາງຄົນກໍເວົ້າແບບເຮົາວ່າຫັ້ນແຫຼະ ຄັນວ່າຢູ່ໜ້ອຍຄົນກໍດີ. ຜູ້ລາງຄົນ ໂອ້ຍ ຢູ່ໜ້ອຍຄົນ ໂອ້ຍ ເຮັດວຽກນັ້ນແລ້ວກໍດີໄປຝ່າຍໜຶ່ງເນາະລູກ. ດີໝົດ ວ່າຊັ້ນຊະ ເລືອກເອົາຜູ້ໄປຜູ້ຢູ່ ວ່າຊັ້ນຊະ. ໂດຍ ເທົ່າກັບອັນວ່າທາງນ້ອງປາເພິ່ນບໍ່ໄດ້ມານອນເຮືອນອັນນີ້ແຕ່ດົນແລ້ວບໍ່ ຈັກນັ້ນແຫຼະ. ອັນນ້ອງປານີ້ບໍ່? ໂອ້ ດົນແລ້ວ ຕັ້ງແຕ່ເດືອນ 6 ອອກໃໝ່ 7 ຄ່ຳ 8 ຄ່ຳບໍ່ໄດ້ ມັນໄປກໍໄດ້. ອໍ ໄປແລ້ວແມ່ນໄປຊູ້ຜູ້ຊາຍໄດ້ເນາະ ໄປຊູ້ຜູ້ຊາຍ ເໝືອນຜູ້ຊາຍມາຊູ້ຜູ້ຍິງໄດ້ນີ້ນະ. ບາດນີ້ຄັນຂ້ອຍໃຫ້ເທື່ອໜຶ່ງແລ້ວເດ້ ອັນພວກຜູ້ບ່າວມາຫຼິ້ນນັ້ນ ເຂົາເລີຍບໍ່ຫານໃກ້ ເຂົາເລີຍຍົກເອົາຜູ້ສາວໄປ. ໂອ້ ແນວນັ້ນດອກ. ປະຕູໄລ່ເມືອ ເຂົ້າມາປະຕູໄລ່ເມືອເລີຍ. ແບບ ຫຼາຍ ມັນຜູ້ຊາຍນະມາຫຼິ້ນຢູ່ເນາະ. ມາຫຼິ້ນຢູ່ ປະຕູກໍເລີຍ ເວົ້າແບບບໍ່ນັ້ນປານໃດກໍເລີຍ ແມ່ນ ເພາະວ່າເຂົາກໍເວົ້າແບບພໍ່ຕູ້ເວົ້າຫັ້ນແຫຼະ ບໍ່ແມ່ນບໍ່ໃຫ້ຫຼິ້ນລູກເອີຍ ແຕ່ວ່າສູກໍຍັງໜຸ່ມຍັງນ້ອຍ ກໍເອົາກັນໄປກໍປະຖິ້ມກັນໄດ໋. ຢ້ານບໍ່ກຸ້ມກັນເອງ ລະວ່າແນວນັ້ນດອກ. ສູເອົາກັນໄປກໍມີແຕ່ໃຫ້ພໍ່ແມ່ລ້ຽງສູຫຼາຍກວ່າເອງ ກໍເລີຍວ່າແນວນັ້ນນະ. ເຂົາລະແຄ່ເອງເວົ້າຫັ້ນນະ. ໂອ້ຍ ເຂົາເລີຍລີ້ວມັກໃຫຍ່ປານນີ້. ເອົາແລ້ວແຕ່ສູ ລະວ່າ ຍົວະຜູ້ສາວອອກໄປນອກບາດນີ້. ແໝ ເປັນມຸຍແລ້ວ ມຸຍເຂົາຢູ່. ກໍບໍ່ແມ່ນບໍ່ມັກລູກມັກເຕົ້າດອກ ຄືອັນຜົວມັນກໍມັກຢູ່ດອກ ຢາກໃຫ້ເຂົາອັນຮູ້ເທົ່າເຖິງການແດ່ເນາະ ທັງຜູ້ຍິງຫັ້ນແຫຼະ. ໂດຍ ສ່ວນຫຼາຍເລີຍກໍ ຜູ້ຍິງຜູ້ຊາຍຄືກັນແຫຼະ ເອົາກັນໄປຢ້ານບໍ່ກຸ້ມກັນຫັ້ນແຫຼະ ຫຼາຍ ພໍ່ຕູ້ກໍຈະ ນ້ອຍເນາະ. ນ້ອຍເກີນນະ. ແມ່ນ ເວົ້າງ່າຍນະ ຍັງບໍ່ມີ ໂອ້ຍ 14 ປີເນາະ. ແມ່ນແຫຼະ ຍັງບໍ່ມີຄວາມຮັບຜິດຊອບຫຍັງໄດ້ເລີຍ. ຢ່າງໜ້ອຍ ແມ່ນແຫຼະ ຍັງບໍ່ ເຕັມທີ່ກໍ 18 ປີ 18 ຈ້າ. ຍັງສູຍັງບໍ່ຈັກທີບ ໂຕກໍເຫັນຄູ່ຮ້າຍນີ້ລູກເອີຍ ແຕ່ວ່າບໍ່ແມ່ນວ່າບໍ່ຢາກ ຍັງບໍ່ທັນໄດ້ສູ້ວຽກສູ້ງານ. ມັນແມ່ນ ສະໜ້ອຍບໍ່ຈັກຢູ່ບໍ່ຈັກກິນ ແລ້ວພາກັນຫຼິ້ນເລື້ອຍໆ ແລ້ວຮອດຍາມກິນແລ້ວຈັ່ງຫາກິນ ແລ້ວຜິດກັນ ແຕ່ວ່າເປັນແນວນັ້ນ. ພໍ່ມານອນຄືອັນສອງຄືນ ພໍ່ກ່ອນ ພໍ່ເມືອຄືຕອນແລງນີ້ກໍ ມື້ອື່ນເຊົ້ານະກໍແມ່ນໄປເລີຍ. ພໍ່ເພິ່ນກໍ ໂອ້ຍ ປົກກະຕິມັນດຶກ ບອກອັນພໍ່ອັນວ່າໄປນີ້ກໍເດີພໍ່ວ່າ ພໍ່ຂອນໄດ້ເວົ້າ. ແນວນັ້ນແລ້ວ ນີ້ແຫຼະເນາະ. ນີ້ຄືວ່າ ນີ້ແຫຼະ ບາດນີ້ຄຳໄດ້ໄປຢູ່ເຮືອນປູ່ເຮືອນຍ່າກໍມີແຕ່ພໍ່ຕູ້ນະ ມານອນມາເຝົ້າ ຄອຍດູແລເນາະ ທຳຄວາມສະອາດເບິ່ງກ່ອນນະ. ແມ່ນແຫຼະ ຄົບເຄືອບໍ່ໄດ້ເນາະ. ໂອ້ຍ ພໍ່ຕູ້ມັນໄລ່ແບ້ຄືນນີ້. ແບ້ເຕັມຢູ່ບໍ່? ເຕັມຢູ່ນີ້ແຫຼະ. ທີ່ວ່າເອົາລູກເອົາຜົວກັບມາຢູ່ເຮືອນຢູ່ຊານເນາະ. ອັນນີ້ເອົາລູກເອົາຜົວໄປຢູ່ ຍັງຊິໄດ້ມາຄືເກົ່າແລ້ວ ລູກຂອງພໍ່ຕູ້ກໍໃຫ້ມາເດ້. ມາຫາກແຕ່ໃຫ້ມັນໄດ້ຮີດໂຕນີ້ແລ້ວກ່ອນ. ຖ້າມາ ຖ້າໄປສູ່ເຂົາແລ້ວມາດຽວນີ້ມັນເປັນສອງຮີດເດ້ລູກ. ເປັນສອງຮີດແລ້ວເຂົາກໍຍັງນ້ອຍໃຈບາດ. ເຮົາກໍຄ່ອຍໂອ້ຄ່ອຍລົມເຂົາໄປຊະກ່ອນ ສະເພາະເຂົາມາສູ່ກໍຖືກເສຍອີກເຂົາ. ຝ່າຍຊາຍນະ. ໂອ້ ມັນເປັນແນວນີ້ ມັນເປັນແນວນີ້ໄດ໋ ຮີດທາງຊຸມຂ້ອຍ. ສົມມຸດວ່າເອົາເມືອນີ້ກໍຕ່ຳອີກນີ້. ເປັນຮີດໃຫຍ່ເອົາເມືອ ບາດນີ້ເຂົາຢາກພາກັນມາກໍລຸກໃໝ່ນັ່ງໃໝ່ອີກ ຮີດໃໝ່ອີກ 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 ເສຍໃໝ່ອີກ ເສຍໃໝ່ອີກໄດ໋. ນັ້ນແຫຼະຈັ່ງວ່າຖາມ ຖ້າວ່າເປັນໄປໄດ້ຄືດີສຸດນີ້ໃຫ້ຜູ້ຊາຍມາຂໍເນາະ. ມັນແມ່ນແຫຼະ ຕາມຖືກຕາມຫຼັກເກນ ມັນແມ່ນແຫຼະ. ແຕ່ວ່າອັນນີ້ນະຄືຜູ້ຍິງໄປຂໍຜູ້ຊາຍບໍ່ນີ້? ໄປໝູນຫົວເດ້. ໂອ້ຍເນາະ. ບໍ່ແມ່ນວ່າຜູ້ຊາຍມາໝູນຫົວຜູ້ຍິງ. ອັນນີ້ຄືຜູ້ຍິງ ສົມມຸດອັນຜູ້ຊາຍຢາກກັບມາ ເຈົ້າກໍເຈັບຄືເກົ່າ. ແຕ່ງເມືອແລ້ວມາແຕ່ງສູ່ໃໝ່ອີກ ບໍ່ໄດ້ຈະຫາກິນໄດ້ລູກເອີຍ. ຄັນວ່າເຈົ້າຊິ ແຕ່ງດຽວນີ້ ມາດຽວນີ້ ເຈົ້າກໍຍັງໄດ້ເຈັບອີກຢູ່ສອງຢ່າງ. ເສຍອີກຄືເກົ່າ. ເສຍອີກຄືເກົ່າ. ຝ່າຍຍິງເສຍບັດນີ້. ຝ່າຍຊາຍເລີຍ. ຝ່າຍເສຍຊາຍເລີຍແຫຼະ. ເວົ້າເລື່ອງເນາະ ເອົາຜົວເມຍກໍຮີດຄອງ. ມັນງ່າຍເນາະ. ມັນບໍ່ງ່າຍໄດ໋ລູກເອີຍ. ເຈົ້າວ່າ ໂອ້ຍ ແຕ່ງເມືອສູ່ແລ້ວ ຢາກກັບມານີ້ໂລດນີ້ກໍກັບບໍ່ໄດ້ ເຈົ້າບໍ່ໄດ້ເວົ້າກັນໃໝ່ເລື່ອງຮີດອີກ. ເວັ້ນໄວ້ແຕ່ຄືພໍ່ ຄືປ້າ ມັນບໍ່ມີຜູ້ຢູ່ເນາະ ເຮົາເລີຍໂຍະຍານທາງຫ້ອງ ມັນເຄີຍຊິວ່າກັນແນວໃດເປັນແນວໃດ ກໍຢູ່ນຳຄວາມເຮົາຄິດເຫັນນະ ຕົວນີ້ລູກ. ແຕ່ວ່າຄິດເຫັນໄປໄດ້ ເພິ່ນຮັກຮີດນີ້ຕັດບໍ່ໄດ້ຢູ່ແລ້ວ ຮີດ ຄິດເຫັນແລ້ວ ເຮົາເອົາຊ່ຳໃດຊ່ຳໜຶ່ງກໍຢ່າໄປ ແຂ້ວດອງສອງຊັ້ນ ເຮົາເວົ້າແນວນັ້ນຊະ. ຄົນເຮົາກໍບໍ່ມີຜູ້ຢູ່ຜູ້ເຊົາ ຢູ່ນຳເຮົາເວົ້າກັນນີ້ແຫຼະ. ສອງຝ່າຍ ແພງກັນເນາະ. ແມ່ນ ແລ້ວໃຫ້ລູກໃຫ້ເຕົ້າເປັນເຮືອນເປັນຊານນຳກັນ. ບັດນີ້ທາງໄດ້ໃສ ທາງລູກຫຼານນັ້ນໄດ້ໃສ ທາງນ້ອງມວຍນ້ອງຫຍັງໄດ້ໃສ? ລົງນາພໍໄດ້ລູກ ນ້ອງມວຍ. ຍັງບໍ່ທັນໄດ້ຜົວ. ຍັງ. ຍັງຢູ່. ແສດງວ່າໃນອັນໝູ່ເພິ່ນນີ້ກໍຊິມີແຕ່ນ້ອງປານີ້ເນາະ. ຕ້ອຍກໍຢູ່ວຽງພຸ້ນ ນ້ອງເຕ້ຍ ນ້າສາວປາ ຂຶ້ນວຽງພຸ້ນ. ໄປວຽງພຸ້ນ. ໄປວຽງພຸ້ນ ໄປນ້ອງມວຍກໍໄປຄືກັນ ລົງມາ. ໂດຍ ເອົາເນາະ. ເຈົ້າ. ໄດ້ທາງນີ້. ໃສອັນດອກກຸນແຈກໍເຈົ້າເປັນຄົນຖືໄວ້ບໍ່? ຢູ່ນຳແມ່ຕູ້ພຸ້ນ. ອາດຈະລະເບິ່ງຂ້າງນອກ. ມັນແມ່ນລະ. ປົກເບິດແລ້ວເນາະ. ແມ່ນລະ. ນີ້ ໂຕ ຄຳຢູ່ ຂະໜາດບໍ່ໄດ້ຢູ່ແປັບດຽວເດ້ເນາະ. ໂອ້ຍ ແປັບດຽວແລ້ວລູກ. ບໍ່ຈັກແມງ ບໍ່ຈັກມົດ. ເປັນແມງໄດ້ຍາມນີ້ ເຮົາບໍ່ໄດ້ເບິ່ງ ບໍ່ໄດ້ແຍງ. ແມ່ນໆ ໜ້າແລ້ງເດັກໄດ້ ຂີ້ຝຸ່ນປິວໃສ່ນີ້. ມັນແມ່ນ. ອັນນີ້ຍັງດີນະ ຝົນຕົກຮ່ຳແລ້ວເນາະ. ແມ່ນແລ້ວ. ຄືຍັງມີຄົບເບິດເນາະ. ຄົບມັນແລ້ວ. ຕູ້ຢອກຕູ້ເຢັນ ຄົບເບິດແລ້ວ. ຄົບມັນແລ້ວ. ພໍ່ເພິ່ນມາສາມຄັ້ງແລ້ວເດ້ນີ້ ມານີ້. ບໍ່? ສາມເທື່ອເລີຍ ເດືອນດຽວນີ້ສາມເທື່ອ. ເດືອນດຽວສາມເທື່ອ. ມາຜູ້ດຽວເລີຍບໍ່? ມາຜູ້ດຽວເພິ່ນ. ໂອ້. ມາ ເພິ່ນມີແຕ່ເພິ່ນໄດ້ມານຳເບີອັນພວກອັນລົດສາຍເມືອງໝອກເມືອງໃໝ່ ມາເພິ່ນໂທໃຫ້ເພິ່ນຖ້າ. ມາມື້ນັ້ນກໍລົງໄປຊື້ເຄື່ອງກັບຂ້ອຍຢູ່ເຊໂນຫັ້ນ ໝົດ 9000. ໂດຍ. 9000 ນັ້ນ ຕູ້ໃສ່ຖ້ວຍ ຕູ້ໃສ່ເສື້ອຜອກເສື້ອຜ້າ. ບາດພໍມາຊື້ເຄື່ອງໃຫ້ແລ້ວ ກໍເປີດອາລາດ ລູກກໍ ໂອ້ຍ ພໍ່ຕູ້ອີກບໍ່ ພໍ່ຕູ້. ຫຼັງຈາກລູກເອົາຜົວແລ້ວກໍມາອີກໄດ໋. ມາພໍ່ກໍໃຫ້ເງິນເທົ່າໃດ ຄືວ່າ 1800. ອ່ະ ດຽວໃຫ້ບ່າວບຸນຄຸຍກັບພໍ່ຕູ້ກໍໄປເອົາອັນກັບເຂົ້າມາໃຫ້ລາວ. ໂດຍ ໂດຍ. ເຈົ້າ ເຈົ້າ. ຈັ່ງໃດຊະເນາະ. ເປັນຫຍັງລູກ. ຮອດມື້ຮອດວັນເພິ່ນແຫຼະ. ເພິ່ນແຫຼະ ຄັນວ່າຮອດມື້ນັ້ນກໍຍັງຊິທວງຖາມຫາພວກລູກພວກເຕົ້າຄືກັນແຫຼະ. ລູກບໍ່ເຄິກບໍ່ຄາກໍມາຮ່ວມ. ໂດຍ ໂດຍ. ເຈົ້າ ແລະຕົກແລ້ງພຸ້ນແຫຼະເນາະ. ແມ່ນ ຕົກແລ້ງພຸ້ນແຫຼະລູກ. ຕົກແລ້ງພຸ້ນແຫຼະພີ່ນ້ອງເອີຍ. ແລ້ງພຸ້ນແຫຼະ. ຈັ່ງໃດ ນີ້ເພິ່ນຫາກັບມາປ້ານລູກ. ເອົາກັນບໍ່ທັນ ແບບວ່າບໍ່ໄດ້ຮ້ອງບໍ່ໄດ້ຂໍ ໄດ້ສູ່ຂໍໃຫ້ປ້ານເດ້. ມາປ້ານອັນໝູໂຕໜຶ່ງກັບອັນເງິນລ້ານໜຶ່ງ. ຫາກັບມາປ້ານສອງສາມມື້ຄືນຫຼັງນີ້ແຫຼະ. ໂດຍ ໂດຍ. ແມ່ນເນາະ. ກໍມີແຕ່ຟັງເບິ່ງເນາະ. ເຈົ້າ ວ່າຊິໄດ້ຢູ່ພຸ້ນຢູ່ພີ້ເນາະ. ໃຈກໍຢາກໃຫ້ຢູ່ພີ້ແຫຼະລູກ. ໂອ້ຍ ມັນກໍ ແມ່ນແຫຼະ. ເອົາເວົ້າງ່າຍ ຮ້ອຍທັງຮ້ອຍ ເຮົາກໍແມ່ນ ມີແຕ່ຢາກໃຫ້ຢູ່ພີ້ແຫຼະເນາະ. ຢູ່ພີ້ແຫຼະ. ເພາະວ່າມັນທຸກສິ່ງ ແມ່ນ ທຸກຢ່າງມັນເປັນຂອງເຮົາ. ເອົາໄປມາກໍຊິເປັນອັນແບບເອື້ອຍເຂົານີ້ແຫຼະລູກ ເຮືອນຫຼັງນີ້ເດ້. ເຮືອນຫຼັງນີ້ກໍເອື້ອຍ ຮັກລູກຄົນລະແມ່ ຮັກລູກຫຼານພໍ່ເຖົ້າພໍ່ມັນນີ້ແຫຼະ. ເປັນຈັ່ງໃດລະ ອັນຫຼັງນີ້ກໍ ຜູ້ນີ້ກໍເມືອເຮືອນຜົວນີ້ ຖິ້ມເຮືອນໄວ້ນີ້ຄືເກົ່າ. ຖິ້ມເຮືອນໄວ້ນີ້ ບັດຫຼານຜູ້ນີ້ອີກກໍຊິຖິ້ມອີກຄືເກົ່າຢູ່ ກໍເປັນໄປບໍ່ສູ້ວ່າບາດນີ້. ຫຼັງນີ້ເດ້. ອັນເຮັດບໍ່ແລ້ວນີ້ເດ້. ແມ່ນແຫຼະ. ໄປຢູ່ເຮືອນຜົວຢູ່ພຸ້ນ ທາງນາຍົມພຸ້ນລູກ. ບັດນີ້ຫຼັງນີ້ກໍຊິຖິ້ມໄວ້ອີກ. ວ່າເຂົາເຮັດເຮືອນໄວ້ ເຮັດເຮືອນໄວ້ແລ້ວໄປໃຜໄປມັນດອກບາດ. ຜົວແລ້ວບໍ່ມາ ທາງໃດກໍບໍ່ມາ ຄືທາງຜູ້ນັ້ນກໍຫຼານຜູ້ນັ້ນຢູ່ນາຍົມພຸ້ນ. ອັນນັ້ນເພິ່ນບໍ່ມີຄົນ ອັນຄືອັນຫຼານ ຄືປານີ້ ຫຼານປານີ້ເພິ່ນເມືອເຮືອນລູກເຮືອນຜົວນີ້ກໍລູກ ໃນເຮືອນເພິ່ນກໍຫຼານຫຼາຍຄົນຢູ່ ເຂົາກໍ ນີ້ກໍມາເວົ້າແລ້ວໄດ໋ ເຂົາກໍມາເວົ້າແລ້ວ ຢາກໃຫ້ເມື່ອແຕ່ງແລ້ວຍາມໃດແລ້ວກໍຊິມາເວົ້າໃໝ່ ເຂົາວ່າ. ເວົ້າໃໝ່ແລ້ວຢາກໃຫ້ປາເຮົາມາຢູ່ພີ້ ເຂົາວ່າ. ເອົາ ກໍຊິເປັນຫຍັງ ຂ້ອຍກໍເລີຍວ່າແນວນັ້ນ ແລ້ວກໍແຖວນັ້ນກໍຍິນດີແຫຼະ ຂ້ອຍວ່າ. ຖືວ່າມາຢູ່ເຮືອນຢູ່ຊານເຮົາມັນແລ້ວ ມັນທົ່ວແລ້ວ ຊິມີໃຜ ເຂົາວ່າ ມີແຕ່ເຮືອນລູກປາຜູ້ດຽວຫັ້ນ. ຂອງມັນຜູ້ດຽວ. ແມ່ນແລ້ວເນາະ. ມີແຕ່ວ່າອັນ ພຸ້ນລະ ຕິດຕາມເບິ່ງກັນອີກເນາະ. ເຈົ້າ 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 ແນວນັ້ນແຫຼະ. ຕໍ່ແຂນ ຫຼືວ່າມາຍ້າຍມາຢູ່ນີ້ກັນ. ພຸ້ນແຫຼະລູກເອີຍ ຄັນວ່າໄດ້ຮີດໄດ້ຄອງ ເຂົາແຕ່ງແປງແສງຍ້ອມພຸ້ນແຫຼະ ຮອດມື້ແຕ່ງມື້ແປງພຸ້ນແຫຼະ ຍັງຊິທວງຫາລູກເຕົ້າຄືເກົ່າແຫຼະ ມາຮ່ວມງານວ່າຊັ້ນຊະ. ຄັນວ່າບໍ່ເຄິກບໍ່ຄາກໍ ເອີ ໂດຍ ແມ່ນແຫຼະ ຮ່ວມໜ້າຮ່ວມຕານຳໃຫ້ ກໍຍິນດີນຳເນາະ ພໍ່ຕູ້ ເຈົ້າ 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 ເພາະວ່າມື້ນັ້ນກະທາງນ້ອງຕ້າກັບບໍ່ໜຸ່ມເພິ່ນເລົ່າໃຫ້ຟັງ ເຈົ້າ ເອົາ ບາງເທື່ອລາວມາຢູ່ເຮືອນຊານແລ້ວບໍ່ຈັກ ບາງເທື່ອກໍພໍ້ຕົວຈິງລາວ ແຕ່ວ່າບໍ່ຢູ່ກະ ເຈົ້າ ທາງພໍ່ຕູ້ນີ້ກໍຊ່ຳຢູ່ແລ້ວເນາະ ແມ່ນແຫຼະ ໂດຍ ໂດຍ ຮັບຮູ້ກັນເດ້ ຄັນວ່າພໍ້ ພໍ່ຕູ້ກໍ ບໍ່ຕຽງມາ ມັນກໍຕົວະບໍ່ຕຽງ ພໍ່ຕູ້ກໍເພິ່ນກໍຮູ້ຈັກຊື່ໄດ໋ ອາຍເພິ່ນລູກເອີຍ ອາຍບໍ່ຕຽງ ຂ້ອຍກໍຊິຕົວະ ຕົວະວ່າໃດນະ ມາກັບພໍ່ຕູ້ວ່າ ລູກປາເດ້ວ່າ ໂອ້ຍ ລູກປາໄປທຳງານວ່າ ພໍ່ຕູ້ກໍອາຍ ຄິດອາຍບໍ່ຕຽງຂ້ອຍ ໂອ້ຍວ່າ ຊິວ່າ ໂອ້ຍ ພໍ່ຕູ້ບໍ່ມີອັນຮູ້ຄືເກົ່າຫຼອກ ຊິວ່າແລ້ວ ພໍ່ຕູ້ຕົວະ ເພິ່ນກໍຊິວ່າແລ້ວ ຕົວະບໍ່ຕຽງແລ້ວ ພໍ່ຕູ້ກໍ ຍັງບໍ່ກ້າ ຍັງບໍ່ກ້າບອກ ເອີ ຍັງບໍ່ກ້າບອກກັນ ໂອ້ຍ ຂອບໃຈຫຼາຍໆ ລູກເອີຍ ເຈົ້າ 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 ຢູ່ດີມີແຮງເດີ ເຈົ້າ ໂດຍ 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 ແນວນັ້ນແຫຼະລູກ ໄປອັດລາດແລ້ວບາດ ພວກນ້າສາວ ພວກນ້າ ເຈົ້າ ເຈົ້າ ເຮົາຈະຄຸຍໃໝ່ລູກເອີຍ ເຈົ້າ ຢູ່ດີມີແຮງ ໄປຊັ້ນເນາະ ເດີລູກເດີ ເຈົ້າ ໂດຍ ໂດຍ ສະບາຍດີ ສະບາຍດີ ຈັ່ງໃດຊະເນາະ ໄປ ດຽວໄປຫາເບິ່ງຂະໜົມໃຫ້ທາງອັນລູກບໍ່ ອັນນັ້ນກ່ອນພີ່ນ້ອງເອີຍ ເອົາຂະໜົມໃຫ້ທາງເດັກນ້ອຍເພິ່ນກ່ອນ ຕື່ນແລ້ວບໍ່ບັດນີ້ ອ້າຍເນາະ ຕື່ນແລ້ວໄຫ້ບໍ່? ເອົາຂະໜົມປັນກັນກິນເດີ ໂດຍ ໂດຍ ປັນກິນເດັກນ້ອຍເນາະ ເນາະ ເປັນໃດ ພໍ່ໄປເຮັດວຽກມາແລ້ວບໍ່? ແມ່ໂທມາໄຖນາ ເອີ ເຮັດນາ ແມ່ບໍ່ ໂດຍ ໄຖເດ້ ມີຜູ້ໄຖ ເອີ ຍັງເຫຼືອແຕ່ລູກຊາຍຜູ້ດຽວນັ້ນເດ້ ບັດນີ້ວ່າຊິລົງໄປອີກແລ້ວ ບັດນີ້ບໍ່ມີເງິນລົງ ເຮັດຢູ່ໃສນະ ໄປເຮັດນະ? ຢູ່ໜອງໂກມນີ້ໄດ້ງານໃນຕາຫາ ໄປເອື້ອຍນີ້ເດີ ໜອງໂກມ ໂດຍ ບັດນີ້ຫາວ່າ ເວົ້າວ່າຊິລົງອີກ ບັດນີ້ບໍ່ມີເງິນ ແບບເພິ່ນຢາກຖືລົດຈັກລົງ ຊິໄປກັບບໍ່ ຫຼືວ່າແນວໃດ? ບໍ່ ແບບຖືລົດຈັກໄປ ແບບຢາກໄປຫັ້ນໄປນີ້ລະໃຄແດ່ ຢາກໄປຊື້ຫັ້ນຊື້ນີ້ແຫຼະ ອັນນີ້ບໍ່ ງ່າຍ ພໍແລ້ວລູກ ບັດນີ້ມາໄດ້ຄືວ່າສອງມື້ ບັດນີ້ວ່າຢາກໄປບັດນີ້ ລົງມາບັດທາງນີ້ບັດໄຖຫຸດກະຢາກແລ້ວແດ່ນະ ແບບເພິ່ນຢຸດໄຖ ໂອ້ ຢາກໄປ ເພິ່ນໃຫ້ເທົ່າໃດຄ່າແຮງຢູ່ພຸ້ນ? ເພິ່ນໃຫ້ເປັນເດືອນ ເດືອນລະ ເດືອນລະ 3 ລ້ານ ໂອ້ ກໍພໍເຮັດໄດ້ເນາະ ໂດຍ ເດືອນ 3 ລ້ານ ຊຶ່ງມັນຫາຍາກໄດ໋ ເງິນເດືອນຊ່ຳນີ້ນະ ແມ່ນ ຢູ່ບ້ານເຮົານະ ເດືອນ 3 ລ້ານນີ້ມັນຍາກໆຢູ່ເດ້ ໂດຍ ກິນເຂົ້າໄປ ເອົາເນາະ ແລ້ວໄຮ່ແລ້ວນາຈັ່ງເຮັດ ໄປຫາເຮັດໃໝ່ ຄຳວ່ານັ້ນກະເນາະ ໂດຍ ຫາສູ່ໃໝ່ຫັ້ນແຫຼະ ຈັ່ງໃດເນາະ ພໍໄດ້ຢູ່ໄດ້ກິນ ໂດຍ ພໍໄດ້ແກ້ໄຂ ພໍໄດ້ແກ້ໄດ໋ ເງິນຄຳມັນຫາຍາກຄູ່ມື້ ບໍ່ແມ່ນຫຍັງ ໄປຂາຍເຫັດ ຕອນທຳອິດກໍໄດ້ຂາຍບາງສີ່ຫ້າມື້ແລ້ວກໍບໍ່ໄດ້ຂາຍ ມັນຫຼາຍ ດອກກະຈຽວຄືກັນ ເຫັດເຜາະມັນກໍເລີ່ມເຖົ້າແລ້ວເນາະ ແມ່ນ ແກງມັນກໍເລີ່ມບໍ່ແຊບແລ້ວ ເວົ້າໄດ້ອີ່ຫຍັງກໍໄດ້ ຍາກແລ້ວດຽວນີ້ ໂດຍ ເອົາເນາະ ທາງນີ້ກະໄຖຫຸດໄຮ່ຫຸດນາ ກໍຍັງບໍ່ທັນໄດ້ແລ້ວປານໃດເນາະ ໂດຍ ລົດໄຖຕາຍອີກແລ້ວ ລົດໄຖນອກ ຕາຍອີກແລ້ວ ນອກອີກແລ້ວ ວ່ານີ້ກໍໄປ ມື້ນີ້ກໍແປງໝົດແລ້ວເນາະ ກັນໜ້າ ນອກບໍ່ໄດ້ເທົ່າໃດ ວ່າມັນເຖົ້າເລີຍ ແຊບບໍ່ໝາກມ່ວງນັ້ນ? ແຊບແລ້ວ ຕື່ນມາ ວ່າຊິເອົາເພິ່ນເມືອນຳນະ ເອີ ໄປຊະ ໄປໄດ້ຊັ້ນເດີ ມື້ໜ້າມື້ໃດລະເຂົ້າມາຢ້ຽມມາຢາມໃໝ່ ໂດຍ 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 ໄປ ໄປເນາະ ເນາະ ເອົາ ພີ່ນ້ອງເອີຍ ໄປ ໄປ ບໍ່ສຽງ ໄປ ເອົາ ເດີນທາງບັດນີ້ ພີ່ນ້ອງເອີຍ ນ້ຳຝົນ ໄປ ໄປ ພີ່ນ້ອງເອີຍເນາະ ນີ້ແຫຼະ ຫຼັງນີ້ກໍໄປຢູ່ເຮືອນຜົວ ຫຼັງນີ້ກໍໄດ້ ແມ່ນ ປ່ອຍໃຫ້ຮ້າງເລີຍ ແບບດຽວກັນນີ້ກໍໄດ້ເນາະ ນ້າສາວອະ ໄປຊະພີ່ນ້ອງເນາະ ສຳລັບຄລິບນີ້ ບ່າວບຸນກໍລ່ຳລາເລີຍເດີ ຊະພີ່ນ້ອງເອີຍ ພົບເຈີກັນໃໝ່ເນາະ ເອົາ ຕິດຕາມເບິ່ງນຳກັນ ເລື່ອງລາວຊິເປັນແນວໃດພີ່ນ້ອງເນາະ ຂອບຄຸນ ຂອບຄຸນ ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເນາະ ໄປແລ້ວ ສະບາຍດີ.